ຫ້ວຍອັນນີ້ເປັນຫ້ວຍໜຶ່ງທີ່ມັນຕະ ເຫັນບໍ່? ປາໂທ້ ທຸກຄົນ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ. ຍິນດີຕ້ອນຮັບພີ່ນ້ອງທີ່ເຂົ້າມາຕິດຕາມຮັບຊົມເປັນກຳລັງໃຈນະ. ກະສຳລັບ EP ນີ້ນະທຸກຄົນ ກະຫຼັງຈາກທີ່ເຮົາກິນເຂົ້າກິນນ້ຳກໍສຳເລັດເປັນທີ່ຮຽບຮ້ອຍນະທຸກຄົນ. ເຮົາກໍຈະເລີ່ມເຮັດວຽກຕໍ່ ຫຼືວ່າເກັບຫອຍຕໍ່ໄປນະທຸກຄົນ. ກະສຳລັບ EP ນີ້ຈະເປັນ EP ທີ 2. ຖ້າຜູ້ໃດທີ່ໄດ້ເບິ່ງ EP ນີ້ແລ້ວ ກະຖ້າຢາກເບິ່ງ EP ຕອນທຳອິດ ກະແມ່ນໄປຕິດຕາມເບິ່ງຍ້ອນຫຼັງອີກນະ ນະ. ເພາະວ່າ EP ຕອນທຳອິດແມ່ນເຮົາຈະເດີນທາງ ແລະ ເກັບຫອຍ ແລະ ກິນເຂົ້ານະ ປະມານນີ້ແຫຼະທຸກຄົນ. ບັນຍາກາດຕອນຕົ້ນເດີມເລີຍນະ. ກະແມ່ນໄປດູຍ້ອນຫຼັງອີກ ຄລິບມື້ວານນີ້ແຫຼະທຸກຄົນ ເຮົາປ່ອຍມາ. ກະສຳລັບ EP ນີ້ເຮົາກິນເຂົ້າກິນນ້ຳກໍສຳເລັດເປັນທີ່ຮຽບຮ້ອຍ ເຮົາກໍຈະເກັບຫອຍອີກນະທຸກຄົນ. ເພາະວ່າບັນຍາກາດຢູ່ນີ້ກໍເປັນບັນຍາກາດທີ່ໜ້າເບິ່ງໜ້າຊົມເລີຍທຸກຄົນ. ດຽວນີ້ເຮົາຢູ່ທີ່ຫ້ວຍປັງນະທຸກຄົນ. ທີ່ຫ້ວຍປັງກໍຈະເປັນຫ້ວຍທີ່ຂອບເຂດຫວຽດນາມເລີຍທຸກຄົນ. ອັນນີ້ຈະເປັນຂອບເຂດຫວຽດນາມເລີຍ ແຕ່ເຮົາສາມາດໄປຫາອາຫານການກິນໄດ້ນະ. ໂດຍສະເພາະເຮົາກໍໄປຫາປູຫາປານີ້ແຫຼະທຸກຄົນ ເກັບຫອຍ ງົມຫອຍນະ. ບັນຍາກາດມື້ນີ້ກະບາງນາທີກໍຈະເປັນແດດ ແຕ່ບາງນາທີກໍຈະເອົາຮົ່ມແບບນີ້ແຫຼະທຸກຄົນ. ເວລາເຮົາເກັບຫອຍງົມຫອຍນີ້ ມັນຮົ່ມແບບນີ້ ມັນບໍ່ຄັກປານໃດໃດ໋. ຕ້ອງວ່າມັນແດດໃຫ້ມັນຮ້ອນຈັດແຫຼະທຸກຄົນ ເພື່ອເຮົາງົມຫອຍມັນໂອເຄຢູ່. ເພາະວ່າເວລາເຮົາລົງນ້ຳນີ້ ຕົນໂຕເຮົາກະມັນຈະເຢັນ ແລະ ເຮົາກະບໍ່ສາມາດທີ່ຈະຢູ່ໃນນ້ຳດົນຫຼາຍນະທຸກຄົນ. ແຕ່ວ່າຖ້າມັນແດດຮ້ອນຫຼາຍ ເຮົາກະຈະແຊ່ນ້ຳກະໂອເຄຢູ່ນະ. ດຽວນີ້ຫອຍທີ່ເຮົາໄດ້ມານະ ກະເຮົາຖືໄປກະສາມກະພ້າເລີຍທຸກຄົນ ແຕ່ວ່າກະພ້ານ້ອຍໆນະ. ແຕ່ວ່າດຽວນີ້ຫັ້ນກະຫາກະໄດ້ສ່ຳນີ້ນະ. ກໍຈະເປັນຫອຍປະມານນີ້ແຫຼະທຸກຄົນ. ຫອຍນີ້ເປັນຫອຍທີ່ແຊບໆເດ້. ຫອຍໜ້າຕາກະຄືແບບຫອຍຫ້ວຍປາເນຍ. ອັນນີ້ຈະເປັນຫອຍຫ້ວຍປັງ ແຕ່ວ່າບໍ່ຄືຫອຍຫ້ວຍເຊໂປນ ມັນແຕກຕ່າງເດ້. ຫ້ວຍເຊໂປນກໍຈະເປັນ ມັນມີຢູ່ເປືອກຂອງມັນເປັນແຫຼມໆ ໜາມໆ ພຸ້ນນະ ເຮັດໃຫ້ເຮົາຈັບມັນບໍ່ຄັກປານໃດ. ນີ້ ເຂົາເຈົ້າຍັງກິນເຂົ້າກິນນ້ຳກໍຍັງບໍ່ທັນສຳເລັດເທື່ອນະ ຍັງຢາກ ຍັງກິນເຂົ້າຢູ່. ອາຫານທີ່ເຮົາກິນກະສອງສາມເມນູແຫຼະທຸກຄົນ ນີ້ແຫຼະ. ແຕ່ວ່າລົມກັນກັບທີມງານວ່າ ກິນເຂົ້າແລ້ວເຮົາຈະກັບບໍ່ ແຕ່ເຂົາເຈົ້າວ່າກິນເຂົ້າແລ້ວເຮົາກໍຕ້ອງເກັບຕໍ່ເດ້ນະ ເພາະວ່າເພື່ອໃຫ້ຄຸ້ມຄ່າໃນການທີ່ເຮົາໄດ້ສະຫຼະເວລາໂອກາດຫັ້ນນະ ເພື່ອໃຫ້ມີຄຸນຄ່ານະ. ເປົ້າໝາຍກໍຄືໃຫ້ມັນເຕັມສາມກະພ້ານີ້ແຫຼະທຸກຄົນ ກະພ້ານ້ອຍໆນີ້ແຫຼະທຸກຄົນ. ອັນນີ້ກໍຄືເປົ້າໝາຍຂອງທີມງານຂອງເຮົານະ ກໍເລີຍເຮົາກະຈະເກັບຕໍ່ ບ່ອນໃດທີ່ວັງມັນເລິກໆນະ ກວ້າງໆ ບ່ອນນັ້ນຈະມີຫອຍຫຼາຍນະ ແລ້ວເຮົາພາກັນງົມຫອຍເລີຍທຸກຄົນ. ກະ. ຫ້ວຍອັນນີ້ເປັນຫ້ວຍໜຶ່ງທີ່ຈະມີຫອຍ ຫຼືວ່າປາຢູ່ໃນນ້ຳຫຼາຍເດ້ທຸກຄົນ. ຂຶ້ນໄປພຸ້ນຈະຮອດໝູ່ບ້ານປາລີງ ບ້ານກີເນີຍພຸ້ນແຫຼະ. ກໍຈະເປັນຊາວບ້ານຊົນນະບົດຫວຽດນາມໝົດແຫຼະທຸກຄົນນະ. ແລ້ວລົງໄປລຸ່ມຫັ້ນກໍໄປຕິດຈອດເຊປັງ ຮອດໄປພຸ້ນເລີຍນະ. ໄປຕິດຈອດອຳປັງ ກໍໄປຕິດຈອດເຊໂປນນະ. ຖ້າເຮົາລົງໄປທາງນີ້ນະ. ບໍ່ແມ່ນ ອັນນີ້ຫ້ວຍອຳປັງແຫຼະ ຈະເປັນເຊດາງນະ. ໂອ້ ອີມາຕະ ອີມາຕະ ອີມາ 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 ມັນຕະ ອີມາ ມັນຕະ ອີມາ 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 ຈອມມີ ຈອມມີ ອາຍານ ອາຍານ ມັງເກມາລະ. ເຕຍ ໂອ້ ເຂົາເຈົ້າໃສ່ກະພາເລີຍໄດ໋ທຸກຄົນ. ໂອ້ ບັນຍາກາດຄັກອີ່ຫຼີນະ. ຢູ່ຫ້ວຍນີ້ເຮົາໄປຄັ້ງແລກເດ້ທຸກຄົນ ທີ່ໄດ້ໄປຫາອາຫານການກິນແຫຼະທຸກຄົນ. ແຕ່ວ່າມັນໄກເຕີບເດ້ ເຮົາໃຊ້ເວລາຕອນທີ່ເຮົາໄປແມ່ນຄລິບທຳອິດຫັ້ນແຫຼະທຸກຄົນ. ເຮົາໃຊ້ເວລາຍ່າງທັງໝົດກໍ 3 ຊົ່ວໂມງເຖິງຈະຮອດຫ້ວຍອັນນີ້ນະທຸກຄົນ. ໄມ່ໄປຫາເກບໍ່ ໄມ່ອອກຫູລາມາໂທຍເກ ໄມ່ຈູດເກ ໄມ່ມາຫຼິ້ນແຕ່ອຸລານໂດມອັນມຸນເຕະຫູລາງເກ ອີທ່ານ ເຕະບໍ່ ເຕະຫູລາ ຫູລານເຕະອັນແຕ່ ອັນເຕະຫູລາບໍ່ ເອົາບັງເກ ເຕະບໍ່ອີທ່ານ ເລີຍປາກແກ ກູໄວ້ອຸລານກີກູໄວ້. ແຕ່ອີເທິດ ອີເທິດບໍ່ໄດ້ກລ້າ. ກິວລາມາໂທນຄືແຕ່ລະໂມລານບົດດອກແກເຕົາຕະມະຣິເຕະລະເດືອກແຕ່ລະມືເດືອກລອງ ລາກະເລກກ້ອນເກາະໃຫຍ່ມາ. ເປັນແນວໃດເດັກນ້ອຍນີ້? ກະລິດວງອີຕາເກ ດວງຕາບໍ່ໄປຕຶງໂຕະ. ດຽວໄປປຸກກ້ວຍຈ້ອຍ ເທຍົນໄງແປະເຈດວງ. ໂອ້ ເພາະວ່າຫຼັງຈາກທີ່ເຮົາເກັບແຕ່ພຸ້ນຫັ້ນນະ ເຮົາກະຂຶ້ນໄປກິນເຂົ້າຕາກແດດ ຜິງໄຟ ເຮັດໃຫ້ຕົ້ນໂຕຂອງເຮົາກໍອຸ່ນສະບາຍ ຄວາມໜາວ ຄວາມເຢັນມັນຫາຍໄປແຫຼະ. ເມື່ອເຮົາຢາກລົງໄປອີກຫັ້ນນະ ກະມັນລົງບໍ່ໄດ້ເລີຍຄົນ ຮູ້ສຶກໜາວແຮງເລີຍນະ. ໂອ້ ມັນບົນໜຶ່ງມາ ມາຫາມັນມາເອີຍ ມາໄປເອີຍ ມັນບົນດຸງເຊີດຸງມັນຕາ. ຫ້ວຍອັນນີ້ຫັ້ນນະ ຫອຍນີ້ຄືຫຼາຍເດ້ທຸກຄົນ ນີ້ເຫັນບໍ່? ມັນຫຼາຍອີ່ຫຼີນີ້ ເຫັນ ແຕ່ວ່າ ຍັງໂຕຂອງມັນນ້ອຍໆນະ. ອັນນີ້ຈະເປັນລູກຂອງມັນ ພໍ່ແມ່ຂອງມັນໄປຢູ່ບ່ອນເລິກໆແຫຼະທຸກຄົນ. ອັນນີ້ຈະລູກຫຼານຂອງມັນນະ ລູກຫຼານຂອງຫອຍ. ຖ້າໃຫຍ່ພວກອັນນີ້ກໍ ໂອ້ຍ ເກັບນີ້ຈັກຊິໄວ້ແນວໃດບັດນີ້ ຖ້າໃຫຍ່ພວກອັນນີ້ນະທຸກຄົນ. ຫຼາຍອີ່ຫຼີໃດ໋ ນີ້ ເຫັນບໍ່? ນີ້ ຫຼາຍອີ່ຫຼີນະທຸກຄົນ. ຫ້ວຍນ້ຳອັນນີ້ກະ ຕາມທີ່ເບິ່ງນີ້ສະອາດສະອ້າງອີ່ຫຼີເດ້ທຸກຄົນ ເພາະວ່າມັນໃສຂະໜາດອີ່ຫຼີນະ. ເຮົາກະສາມາດເຫັນປາຢູ່ໃຕ້ນ້ຳ ທ່ຽວໄປທ່ຽວມານະ. ມັນຈະເປັນຫ້ວຍໜຶ່ງທີ່ເຫັນວ່າຊາວບ້ານເຂົາເຈົ້າມັກຮ່ອນຄຳ. ໂອ້ ດວງກໍຈະປ່ຽນໜັກໆ ດວງ ໄດ້ບໍ່? ເບິ່ງ ເບິ່ງ ເບິ່ງ. ໂອ້ ເບິ່ງ ເບິ່ງ ໄດ້ສ່ຳໃດ? ໂອ້ ນີ້ເນາະ ແຊບບໍ່ຫອຍອັນນີ້? ແຊບ ແຊບ. ເລີ່ມເຢັນແລ້ວທຸກຄົນເອີຍ. ດຽວອີກວັກຢູ່ນີ້ແຫຼະ ວັກຢູ່ເທິງຫັ້ນ ກໍຈະມີຫອຍຫຼາຍນະ. ຍັງອີກປະມານສອງວັກທີ່ເຮົາງົມຫອຍເກັບ. ບາງເທື່ອເຮົາກະຈະກຽມໂຕກັບແລ້ວທຸກຄົນ ເພາະວ່າປະມານ 3 ຊົ່ວໂມງເຮົາກະຈະເລີ່ມກັບໄດ໋. ເພາະວ່າເຮົາຈະບໍ່ຢູ່ດົນ ປະມານ 3 ໂມງ ທີມງານຂອງເຮົາກະພາກັນກັບນະ ເພາະວ່າຖ້າເຮົາກັບ 4 ໂມງ ຫຼືວ່າ 5 ໂມງ ອາດຈະຮອດຈຸດເຮົາຝາກລົດມັນຄ່ຳນະທຸກຄົນ ແລະ ທີມງານຂອງເຮົາກໍບໍ່ໄດ້ຖືໂຄມໄປນຳນະ. ກໍເລີຍເຮົາກໍຕ້ອງກັບແຕ່ 3 ໂມງ ແຕ່ 3 ໂມງນະ ເຖິງຈະຮອດພຸ້ນກໍໜ້າຈະປະມານ 6 ໂມງ ຊ່ຳພໍດີເລີຍເນາະ. ເພາະເຮົາຍ່າງແຕ່ພຸ້ນໄປຮອດນີ້ກະ ບາງຢ່າງເຮົາກະໃຊ້ເວລາກະ 3 ຊົ່ວໂມງປາຍເລີຍທຸກຄົນນະ. ແຕ່ວ່າເວລາເຮົາກັບນີ້ອາດຈະເຮົາໃຊ້ກະປະມານ 4 ຊົ່ວໂມງເລີຍ ເພາະວ່າເຮົາຈະມີຂອງໜັກແດ່ນະທຸກຄົນນະ. ປາໂທ້ ທຸກຄົນ ມີຫອຍຫຼາຍອີ່ຫຼີນະທຸກຄົນ. ມັນເຂົ້າໄປໄດ້ Kê ra reng tê, nhang nhẹt tê. ໜາວແລ້ວທຸກຄົນ ງົມຫອຍບໍ່ໄຫວນະ ເພາະວ່າອາກາດກະມັນເຢັນໆແດ່ ມັນຮົ່ມໆແດ່ ກໍເລີຍເຮົາລົງນ້ຳມັນບໍ່ໄຫວເລີຍທຸກຄົນ. ຖ້າວ່າອາກາດມັນຮ້ອນກະໂອເຄຢູ່ນະ ດຽວນີ້ເຫັນບໍ່ ໜາວ ຕົນໂຕຈົນສັ່ນໝົດນະທຸກຄົນເອີຍ. ດຽວນີ້ມີແຕ່ລໍຖ້າເຂົາເຈົ້າກ່ອນນະ ຖ້າວ່າເຂົາເຈົ້າງົມບໍ່ໄຫວຄືກັນ ເຮົາກໍຈະເດີນທາງກັບແຫຼະທຸກຄົນ. ບາງເທື່ອຊົ່ວໂມງເວລາຂອງເຮົາກໍຍັງບໍ່ທັນຮອດນະ. ເອີຍ ຍາກ ໄອ້ກູຕອດລອຍ. ເອົາ ທຸກຄົນ ດຽວນີ້ເຮົາກະຢາກເລີ່ມກັບແລ້ວທຸກຄົນ ເພາະວ່າເຮົາໄປເກັບຢູ່ເທິງຫັ້ນ ມັນ ຫອຍມັນບໍ່ຄ່ອຍມີປານໃດທຸກຄົນ ແລະ ຢູ່ລຸ່ມເຮົາກະໄດ້ເກັບແລ້ວນະທຸກຄົນ ແລະ ດຽວນີ້ບັນຍາກາດກະໜ້າຈະຝົນຕົກນະ ກໍເລີຍເຮົາກະຢາກກັບນະທຸກຄົນ ຢ້ານວ່າເມື່ອຝົນຕົກຈັກໜ້ອຍເຮົາຈະລຳບາກນະ. ຫາຍເລື້ອຍເນາະ. 2 ໂມງເຄິ່ງແລ້ວທຸກຄົນ. ເປົ້າໝາຍຂອງເຮົາກໍຄື 3 ໂມງຕ້ອງກັບ ແລະ ດຽວນີ້ 2 ໂມງເຄິ່ງກະ ຊົ່ວໂມງເວລາຂອງເຮົາກໍສ່ຳພໍດີເລີຍນະ. ນີ້ ບືນ ບືນ ບອນ ດຽວມາຫາຈະກັດ. ໂອເຄ. ແມ່ກໍຕະດຶກແມ່. ກັດແກະແມ່ເຮົາອັນກັດແກະ ແກະແມ່ເຈາະແມ່ນັ້ນດອກຫຼັງມັນກັນຕຸດ ໄອ້ສັດນັ້ນຕາ ແຕ່ມັນຕຣູງໄວ້ແປະ ແກະບໍ່ມາອຽນຫຼັງ. ໂອ້ ເຈົ້າກອງສູ້ຕຸກີຫຼັງ ເຈົ້າເກັບດົງເງິນດອກຫຼັງນະ ອຽນນະມາປອດປອດ. ຕາອິນເຈົ້າປອງເອົາດຸງເອົາຄອນແຕຣງາຊູ ຍານຕຸກີຫຼັງອັນອຽນ. ໂອເຄທຸກຄົນ ດຽວນີ້ທີມງານຂອງເຮົາກໍກຽມຕົວກັບແລ້ວ ເຮົາຈະແບ່ງຫອຍຜູ້ລະໜ້ອຍ ຜູ້ລະໜ້ອຍລະ ແບກກະເມືອໄປຫັ້ນນະທຸກຄົນ. ໜ້າຈະປະມານທີ່ເຮົາໄດ້ກະປະມານ 30 ກິໂລເດ້ ກະປະມານນັ້ນ ຫຼືວ່າຖ້າຕ່ຳສຸດກະປະມານ 20 ກິໂລນະທຸກຄົນ. ແຊບນ້ຳມາຕ້ອງມານອນບັງແງງ. ເຫັນບໍ່? ເອົາບໍ່? ກິນມາອີກບົນມັນກີ້ປາ. ເບິ່ງຈັກກິໂລ. ໂອ້ ໂອ້ ປະມານ 30 ເດ້ທຸກຄົນ ຖ້າເຮົາໂຮມເຂົ້າກັນນະ. ກໍແບ່ງກັນ. ພໍດີເລີຍບໍ່? ເອົາ ຕະບາກະສັກເກີເດີ. ເຊເຊີຢູ່ຫັ້ນເກ. ບ່າຍເຊີແກມໃຫ້ເມື່ອຍ. 3 ໂມງຍັງ 20 ນາທີທຸກຄົນ. ສ່ຳພໍດີເວລາທີ່ເຮົາກຳນົດວ່າຕ້ອງກັບໄດ໋. ວ່າ 3 ໂມງແລ້ວ. ເສັ້ນທາງກໍຍາກຂະໜາດນີ້ທຸກຄົນເອີຍ. ຕ້ອງຂຶ້ນອັນນີ້ ຖ້າວ່າເກີດພາດຂຶ້ນມານີ້ກະ ໂອ້ໂຫ ໂອ້ ຊິຂຶ້ນໄດ້ຫວາ? ໂອເຄ ນີ້ ນີ້ທຸກຄົນ ເຫັນບໍ່? ເປັນຕາຢ້ານເດ້ເສັ້ນທາງ ຖ້າວ່າເດັກນ້ອຍໄປນີ້ ກະມັນຮູ້ສຶກລະແວງແດ່ເດ້. ເອົາ ທຸກຄົນ ເຮົາເດີນແຕ່ພຸ້ນ ກະຍັງບໍ່ທັນຮອດເຄິ່ງເທື່ອທຸກຄົນ ແຕ່ວ່າເມື່ອຍຫຼາຍ ແລະ ຍັງອີກຈຸດນີ້ແຫຼະທຸກຄົນທີ່ມີນ້ຳກິນໄດ້ ແລະ ທີມງານຂອງເຮົາກໍຈະພາກັນກິນນ້ຳໃຫ້ມັນອີ່ມທ້ອງກ່ອນ ເພື່ອຈະລຸຍຕໍ່ໄປ ເພາະວ່າຢູ່ເທິງຫັ້ນກະບໍ່ມີນ້ຳກິນແລ້ວທຸກຄົນ. ຖ້າເຮົາຢາກນ້ຳຈັກໜ້ອຍ ອາດຈະຫິວນ້ຳ ຫຼືວ່າອຶດນ້ຳນະ. ນີ້ ມາອັນບົມລະຕຽງກະ ພັກຜ່ອນເອົາແຮງກ່ອນທຸກຄົນນະ. ເອົາ ທຸກຄົນ ເດີນຕໍ່ໄປ ຍັງອີກຫຼາຍເຕີບໄດ໋ ຫຼາຍຫຼັກຫຼາຍກິໂລເຕີບທຸກຄົນ. ເຮົາຕ້ອງເດີນລຸຍຂຶ້ນຕາມສາຍຫ້ວຍນີ້ໄປພຸ້ນນະທຸກຄົນ. ແທ້ຈິງຖ້າເຮົາຮູ້ທາງ ເຮົາໄປຊື້ອັນນີ້ເລີຍກະ ມັນບໍ່ໄກເທົ່າໃດນະທຸກຄົນ ແຕ່ວ່າເຮົາບໍ່ຮູ້ທາງ ກໍເລີຍເຮົາກໍຕ້ອງກ່ຽວໄປກ່ຽວມາແຫຼະທຸກຄົນ. ແລະ ອັນນີ້ຈະເປັນເສັ້ນທາງຊາວບ້ານທີ່ເຄີຍໄປ ເຄີຍທ່ຽວຄືກັນຫັ້ນນະ ແຕ່ວ່າບໍ່ແມ່ນວ່າເຂົາເຈົ້າທ່ຽວດຸໆຫັ້ນນະ ເປັນເດືອນເປັນປີ ບາງເທື່ອອາດຈະເທື່ອໜຶ່ງຫັ້ນນະ ແຕ່ວ່າເປັນເສັ້ນທາງຊາວບ້ານຄືກັນແຫຼະທຸກຄົນ. ດຽວນີ້ກະໃກ້ຈະຮອດແລ້ວທຸກຄົນ ກະບໍ່ແມ່ນວ່າໃກ້ໆ ແຕ່ວ່າໃກ້ຈະຮອດ. ຖ້າເຮົາທຽບເປີເຊັນທີ່ໄລຍະທາງໂຕທີ່ເຮົາຂ້າມໄປແລ້ວ ແຕ່ວ່າຍັງ ໂຕທີ່ຍັງເຫຼືອ ໂຕທີ່ຍັງເຫຼືອກັນປະມານ 30 ເປີເຊັນນະ ເຮົາໄປກະປະມານ 70 ເປີເຊັນແລ້ວນະ. ໂອເຄ ທຸກຄົນເອີຍ ຫາກຳລັງຮອດແລ້ວ ທີມງານຂອງເຮົາ. ໂອ້ ເມື່ອຍແຮງທຸກຄົນ. ນີ້ແຫຼະ ໂອ້ໂຫ ພໍດີຮອດ. ເບິ່ງກ່ອນວ່າຈັກຊົ່ວໂມງທີ່ເຮົາໃຊ້ເວລາຕອນກັບຫັ້ນນະ. ເພາະວ່າຕອນເຮົາໄປບາງຢາກ ເຮົາໃຊ້ເວລາກະ 3 ຊົ່ວໂມງ ຕາມທີ່ເຮົາເບິ່ງຊົ່ວໂມງ. ແຕ່ວ່າເບິ່ງຕອນກັບຈັກຊົ່ວໂມງ? ເຊເຈີ ມາເຖີ ມາເຖີ ເຊເຈີ. Mấy tiếng rồi? 4 giờ hơn. 4 giờ hơn. ແຕ່ພຸ້ນ 3 giờ ພໍດີ 2 ຊົ່ວໂມງ. ທຸກຄົນ ໂອ້ໂຫ ສະແດງວ່າກັບໄວກວ່າຕອນໄປນະທຸກຄົນ. ຕອນໄປນີ້ເຮົາໃຊ້ເວລາກະປະມານ 3 ຊົ່ວໂມງ ແຕ່ວ່າຕອນກັບນີ້ເຮົາໃຊ້ເວລາ 2 ຊົ່ວໂມງ ສະແດງວ່າໄວກວ່າ. ເຖິງວ່າເຮົາໃຊ້ໜັກ ແຕ່ວ່າເຮົາຈະສາມາດກັບໄວກວ່າຕອນໄປນະ. ນີ້ ຢູ່ນີ້ແຫຼະທຸກຄົນ ກະເຫັນວ່າລົດລາງພາຫະນະຂອງເຮົາກະປອດໄພດີນະ. ກະໂຊກດີ ໂຊກດີ ສະແດງວ່າຄົນແຖວບ້ານນີ້ກະເປັນຄົນໃຈດີໝົດນະ. ເຂົາບໍ່ທຳລາຍລົດເຮົານະ. ທີ່ແຕ່ລະເທື່ອເຮົາໄປເຮົາເອົາມາ ກະເຮົາປະຢູ່ນີ້ແຫຼະທຸກຄົນ ລົດລາງພາຫະນະເດ້. ແຕ່ວ່າບາງເທື່ອກະເຮົາໄປພັກຢູ່ເຮືອນພີ່ນ້ອງພຸ້ນແຫຼະ. ແຕ່ວ່າດຽວນີ້ເຮົາກະພັກຢູ່ນີ້ ແຕ່ວ່າກະບໍ່ເປັນຫຍັງ ກະຍັງປອດໄພດີຢູ່. ນີ້ ດຽວນີ້ກະບໍ່ມີກະສອບກະແຊບແລ້ວບັດນີ້ ຊິເອົາໄວ້ແນວໃດບັດນີ້? ຄັນຊັ້ນລະ ອັນນັ້ນ ໂຕມາກະຈະແຍະໝຸຍກະແຍະຕຳບະຣິເຕ ອັນນັ້ນກຸຍເຊິ່ງ ກຸຍເຊິ່ງເລີຍ ຂອງໃຜຂອງມັນແຫຼະ ກຸຍຫັ້ນ. ໄປຫາກະແຈ ໄປຊ່ອຍຕະ ຈົງເດີ. ໃກ້ຈະຮອດບ້ານຮອດເຮືອນແລ້ວທຸກຄົນເອີຍ. ເຮົາແບ່ງປັນຫອຍແມ່ນຢູ່ທີ່ເຮືອນຂອງຫຼານສາວນະ ເພາະວ່າຢູ່ໃນຫັ້ນກໍຈະມີສິ່ງແບ່ງປັນໃຫ້ມັນສະເໝີກັນແຫຼະທຸກຄົນນະ. ດຽວນີ້ກໍຮູ້ສຶກຫິວເຂົ້າແລ້ວທຸກຄົນ. ອັນນີ້ຈະເປັນບັນຍາກາດໃກ້ເຮືອນໃກ້ບ້ານ ແລະ ອັນນີ້ຂອບເຂດບ້ານເຮົານະ. ໂອເຄທຸກຄົນ ດຽວນີ້ທີມງານຂອງເຮົາຫາກະກຳລັງຮອດບ້ານແລ້ວທຸກຄົນ. ແຕ່ວ່າເຮົາຕ້ອງຈອດຢູ່ນີ້ກ່ອນ ເພາະວ່າກະມີຫຼາຍເຈົ້າຂອງ ປະມານສາມສີ່ຄົນເຈົ້າຂອງຫັ້ນແຫຼະ ຫອຍທີ່ໂຕເຮົາເກັບຫັ້ນແຫຼະທຸກຄົນ. ເລີຍເຮົາກະຈະແບ່ງປັນຫອຍຢູ່ນີ້ແຫຼະທຸກຄົນ ວ່າເຮົາຊິໄດ້ຈັກໂລ ຈັກໂລແຫຼະນະ ຜູ້ໜຶ່ງເທົ່າໃດໂລ ແລະ ລວມທັງໝົດເຮົາໄດ້ຈັກໂລ ເຮົາກະຢາກອັບເດດໃຫ້ FC ກະໄດ້ເບິ່ງໄດ້ຊົມນຳກັນຫັ້ນນະ. ນີ້ ເສັດລະ ສິ່ງແບ່ງປັນສິ່ງ ອັນນີ້ຢູ່ໃນຫັ້ນແລ້ວກໍໄດ້. ໂອເຄ ເອົາອີກ. ໂອ້ໂຫ ເອົາອີກ ເອົາອີກ ເອົາອີກ. ໂອ້ ເອົາທຸກຄົນ ປະມານນີ້ແຫຼະເດ້. ວິກັນ ກັນເປີດ ໄປກັນ ເຮົາລອງເອົາຕິດເບິ່ງວ່າປະມານຈັກໂລ ຈັກໂລແລ້ວທຸກຄົນ. ເຮົາແບ່ງເປັນໂລເດ້ທຸກຄົນ. ເຮົາໄດ້ກະສາມໜຶ່ງນະ ໂອ້ ໜ້າຈະປະມານ 30 ແລ້ວທຸກຄົນ. ສາມອັນນີ້ກະໜັກ 30 ແຕ່ເພາະວ່າມັນໜັກເດ້. ເອົາທຸກຄົນ ເຮົາຈະແບ່ງຫອຍໂຕທີ່ເຮົາໄດ້ເກັບປະມານລະຊາມໜຶ່ງແລ້ວທຸກຄົນ ໜ້າຈະປະມານ 30 ໂລໄດ໋. ເຈັດຄົນເຮົາເກັບນະທຸກຄົນ ແຕ່ວ່າດຽວນີ້ເຮົາແບ່ງສາມ ເຊະ ເນາະ ຕຸປູລ ຮະ ຕຸປູລ ຕຸປູລເນາະ ເອົາ ເຈຕາບະ ເອົາເປັນຄອບຄົວກໍໄດ້. ເອົາ ພໍດີຈັກຄອບຄົວ? ຫົກ ຫົກຄອບຄົວວະ? ແມ່ນບໍ່? ຫົກ ແມ່ນ ແມ່ນບໍ່? មួយ បា ແປ ປວນ ໂຊກ ໂຊກນະບໍ່? ຫ້າຄອບຄົວ ລວມທັງໝົດຫ້າຄອບຄົວ ແຕ່ວ່າຄົນນີ້ເຈັດຄົນນະ ແຕ່ວ່າຖ້າເຮົາແບ່ງເປັນຄົນນີ້ ພໍດີເຈັດຜູ້ ແຕ່ວ່າເຮົາບໍ່ແບ່ງເປັນຄົນຫັ້ນນະ ແຕ່ວ່າແບ່ງເປັນຄອບຄົວດີກວ່າເນາະ ແບ່ງເປັນຄອບຄົວດີກວ່າ ແຕ່ວ່າເຮົາບໍ່ຮູ້ວ່າຈັກໂລ ຈັກໂລ ເພາະວ່າສິ່ງນີ້ເປັນສິ່ງນ້ອຍ ແຕ່ດຽວເຮົາສະຫຼຸບລວມສິ່ງນະທຸກຄົນ ໂອເຄ. ກ້ອຍຈິງຊິງຫຼາຍຕະ ອັນນັ້ນແມ່ນເຊໂລ. ເທື່ອໜຶ່ງນີ້ 2 ໂລ 5 ນະທຸກຄົນ ເຮົາແບ່ງເທື່ອໜຶ່ງ 2 ໂລ 5 ແຕ່ເຮົາບໍ່ຮູ້ວ່າຈັກເທື່ອນະ ເພາະວ່າມັນເຕັມມາ ເຕັມອັນນີ້ 3 ໂລນະ 2 ໂລ 5 ກໍໄດ້ໄໝ? ກໍໄດ້. ສາຍ ເອົາກັນນັ້ນ. ພໍດີ ບ້າ ນັ້ນລະ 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 ລວງ ລວງກະລັງຊັ້ນ ແຕ່ມັນລັອກຈົງ ແມ່ນແຕ່ດວງ ອັນນັ້ນໂຊງລາງ ແຕ່ກໍກິນໄອ້ເຈືອຕະກະໂຕເຊິ່ງ ມາຫຍັງ ມາຫຍັງເປັນໄງ? ໂອເຄ ມາຫຍັງເປັນໄງ? ເຈົ້າຈາມນະ ນີ້ແມ່ກໍ ຈາມນະ ອັດຕັບ ດູຕັບ ດູ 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 មួយ បា ດູ ແປ ປວນ ສຸກ ດູ ດູ ສະແດງວ່າດູເຫຼືອ ໂອເຄໄໝ? ດູ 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 ຕະ ອະ ໄວ້ກະຕາຍດູ ຕະກະໂຕຊ່ອງເບິ່ງ ຢູ່ລະກໍ ປັບ ປັບ ຕະຫຼອດ ໂອເຄ ພໍດີ ແຕ່ເອົາ ໂອເຄ ພໍດີລວມທັງໝົດນີ້ ພູດ ຫ້າພູດເນາະ ຫ້າພູດກະ ພໍດີ ຜູ້ໜຶ່ງນີ້ 3 ໂລ 5 ນະທຸກຄົນ ຖ້າລວມຫ້າພູດນີ້ໄດ້ ສາມຫ້າ 15 ຫ້າຫ້າ 25 ພໍດີ 17 ໂລ 5 ຫຼືວ່າ 18 ໂລ ປະມານນີ້ແຫຼະທຸກຄົນ ເຮົາຄິດວ່າ 30 ປາຍໂລ ແຕ່ບໍ່ເຖິງນະ 18 ໂລ ລວມທັງໝົດແຖວໄດ້ໃນມື້ນີ້ນະ ໂອເຄ ກະບໍ່ເປັນຫຍັງ ກະຫວັງວ່າກະເຮົາມີຄວາມສຸກໃນການໄປເກັບຫອຍນະທຸກຄົນ ກະເຖິງແມ່ນວ່າເຮົາເດີນທາງກະໄກເຕີບ ແຕ່ເຮົາ ຕອນນັ້ນເຮົາຄິດວ່າລາບ ແຕ່ວ່າດຽວນີ້ເຮົາກະບໍ່ລາບ ເຮົາກະ ຖ້າມີໂອກາດເທື່ອໜ້າເທື່ອໃນເຮົາຈະໄປຕໍ່ນະ ເຮົາຈະບໍ່ເມື່ອຍນະທຸກຄົນ ເຮົາຈະ ຫວັງວ່າເຮົາຈະໄດ້ເກັບກວ່ານີ້ນະທຸກຄົນ ໂອເຄທຸກຄົນ ກະສຳລັບ EP ນີ້ເຮົາຫວັງວ່າເຮົາຈະໄດ້ແບ່ງປັນຄວາມສຸກ ແລະ ບັນຍາກາດໃຫ້ພໍ່ແມ່ພີ່ນ້ອງໄດ້ ທີ່ໄດ້ເບິ່ງໄດ້ຊົມຄລິບນີ້ນະ ກະສຳລັບຄລິບນີ້ກະເຮົາເຕີມຢາກລາພໍ່ແມ່ພີ່ນ້ອງ FC ທຸກຄົນໄປກ່ອນ ລາກ່ອນທຸກຄົນ ບາຍບາຍ.